ອ້າຍຢອກ ແບບວ່າຍັງໄດ໋ ຖາມວ່າກິນເຂົ້າກິນນ້ຳໝົດເລີຍບໍ່ ເພິ່ນວ່າຍັງ. ອັນບໍ່ຢຸດ. ຕອນນີ້ກໍຄືເພິ່ນກຳລັງຊິເຮັດກິນເຂົ້າກິນນ້ຳຕອນເຊົ້າໄດ໋ທຸກຄົນ ກ່ອນຈະໄປໄຮ່ໄປນາ ເພາະວ່າຍາມບັນຍາກາດຕອນເຊົ້າໆນີ້. ເອົາ ທັກທາຍສະບາຍດີທຸກຄົນເດີ. ບັນຍາກາດຊ່ວງຕອນເຊົ້າທີ່ຊົນເຜົ່າມັນປົນແດ່ຢູ່ນີ້ແຫຼະ ເຜົ່າປະໂກະແດ່ ແລ້ວກໍຊົນເຜົ່າຕະໂອ້ຍ. ເຮົາກໍໄດ້ຮັບຊົມບັນຍາກາດເຂດເມືອງຕະໂອ້ຍ ເມືອງສະໝວຍອີກເດີທຸກຄົນນະ. ດົນແລ້ວທີ່ບໍ່ໄດ້ຖ່າຍທອດວິຖີຊີວິດຍາມຕອນເຊົ້າບໍ່ ຫຼືວ່າຍາມຕອນແລງ ຫຼືວ່າຍາມໃດກໍໄດ້ ແຕ່ວ່າເປັນຊົນເຜົ່າຕະໂອ້ຍ ຊົນເຜົ່າປະໂກະນີ້. ໂອ້ ນ້ອງງົວທຸກຄົນ ໂອ້ ໜ້າຮັກເນາະ. ນີ້ຕອນເຊົ້ານີ້ ອີ່ມາເລີຍ ຢືນເບິກເລີຍບໍ່ ເອົາມາ ມາຕັກກັນເລີຍ ອີ່ມາແຢລ ແຢລອີກທີ ເອົາມັນຕະຢູ່ຫັ້ນ ບັກ. ໂອ້ ເຮົາກຳລັງຖາມນ້ອງເພິ່ນທຸກຄົນ ວ່າເປັນຫຍັງລາວເຄີຍຍ່າງແຢບໆຈັ່ງຊີ້ນະ ເພາະວ່າມັນມີບາດແຜນະ. ຕົວມາຢູ່ໂປະ ຕົວມາ ຕົວມາໂປະງັນນາ ເກາະເປັດນາ. ໂອ້ ຕົວມາໂປະກໍຄືໄປໃສທຸກຄົນ ເພາະວ່າຊິໄປດຳນາ. ໂອ້ ໂຢ ໂຢ ຍາແປດເດ້ໂຢ. ໂອ້ ຍັງບໍ່ທັນໄດ້ແລ້ວນະ ດຳຍັງບໍ່ທັນໄດ້ແລ້ວ. ກວ່າຈິຈາ ກວ່າຈະ ກວ່າ ອາຢາ ອາຢາ ແບບວ່າຍັງໄດ໋ ຖາມວ່າກິນເຂົ້າກິນນ້ຳໝົດເລີຍບໍ່ ເພິ່ນວ່າຍັງ. ອັນບໍ່ຢູ່ໄປຖາມນະ ເລີຍແບບໄປທຳໄມບົນ. ແມ່ເຖົ້ານີ້ເພິ່ນເຮັດຕະຫຼົກທຸກຄົນວ່າ ຊິເອົາອາຫານໃຫ້ກິນບໍ່ ວ່າບໍ່ມີນະ. ອາຫານນະບັກ ອາຫານນະບັກ ອາບັກນີ້ຕົວອ່ຽມນະ ອ່ຽມ ເພິ່ນວ່າມີແຕ່ກິນໜໍ່ໄມ້. ໂອ້ ໜໍ່ໄມ້ແລະອາຫານແຊບເນາະທຸກຄົນ. ໂອ້ ນີ້ຊາວບ້ານເພິ່ນກວ້າງເດ້ເນາະ ທາງນີ້ກໍມີສວນເລັກໆນ້ອຍໆ ສວນປູກໝາກເຜັດ ປູກອີ່ຫຍັງຫັ້ນແຫຼະ ແລ້ວກະມີງົວ ມີແບ້ ມີເປັດ ມີໄກ່. ວ່າແນ່ແຮ ແນ່ແຮ ເພິ່ນວ່າທາງນີ້ກໍມີໝູ່ບ້ານ ໂອ້ ໝູ່ບ້ານທຸກຍາກກໍມີ ໝູ່ບ້ານມັ່ງມີກໍມີເດ້. ໂອ້ ແມ່ເຖົ້ານີ້ກໍອາຍຸເຍອະ ຈົນໄດ້ເອົາໄມ້ຄານເນາະ ຍ່າງແລ້ວກໍຄານ ຄານ ນີ້ກໍຫຼານເພິ່ນເນາະ. ໂອ້ ບາງຄົນກໍເອົາລູກເອົາຫຼານເຮັດກິນແດ່ ແລ້ວກໍກຽມໄປໄຮ່ໄປນາແດ່. ກຶ່ງນະ ຍາເປັດນະ ກຶ່ງ ຍາເປັດ ເຊນະ ປ້າ ບານ 80 ນະ ທຸກຄົນ. ເຮົາກຳລັງຖາມປ້າເພິ່ນວ່າ ໄປດຳນານີ້ໄປດຳຫຼາຍໆຄົນບໍ່ ລາວວ່າແມ່ນໄດ້ ໄປດຳຫຼາຍໆຄົນ ປະມານ 10 20 ຄົນເພິ່ນນະ ເອົາແຮງກັນເນາະ. ເພິ່ນເອົາແຮງກັນໄດ໋ເນາະ. ໂອ້ ເຮືອນຫຼັງນີ້ເປັນເຮືອນແບບດັ້ງເດີມ ເຮືອນດັ້ງເດີມເນາະ ລາວເດາະ ເຮືອນດັ້ງເດີມ ດຸງນີ້ເນາະ ນີ້ເນາະ. ເອີຍ ທຸກຄົນ ແບບເຮືອນສະໄຕແບບຊົນເຜົ່າປະໂກະໄດ໋ ແບບດັ້ງເດີມເລີຍ ມີໄມ້ໄຜ່ໄມ້ອີ່ຫຍັງນີ້ ຫາເບິ່ງຍາກແລ້ວຄູ່ມື້ ທຸກຢ່າງເປັນແບບຂອງຊົນເຜົ່າເລີຍ. ເພິ່ນກໍຊິນີ້ເນາະ ເພິ່ນສານເປັນໄມ້ໄຜ່ນີ້ນະ. ນີ້ແຫຼະ ມາທາງເມືອງຕະໂອ້ຍທຸກຄົນ ກໍໄດ້ເຫັນເຮືອນແບບນີ້ນະ. ຖ້າໄປເຮັດດັກຈຶງກໍຕ່າງອີກໄດ໋ ໄປທາງດັກຈຶງພຸ້ນກໍເຮືອນແບບໜຶ່ງນະເນາະ ທາງເຊກອງ. ອັນນີ້ເຂດສາລະວັນ ອັນນີ້ກໍຄືເພິ່ນລ້ຽງໄກ່ເດ້ເນາະ ລົກໄກ່ເພິ່ນ ແລ້ວກໍມັດປະຢູ່ນອກ ແລ້ວກໍໄກ່ທີ່ມັນຟັກໄຂ່ຫຍັງກໍໄດ້. ນີ້ ໄມ້ເພິ່ນມຸງ ອໍ ອັນນີ້ກໍຄືບັນໄດເພິ່ນຂຶ້ນໄດ໋. ຖ່າຍ ເລືອກຖ່າຍ ຖ່າຍໄດ້ບໍ່? ຖ່າຍ ຖ່າຍ ນີ້ບັນໄດເພິ່ນຂຶ້ນທຸກຄົນເນາະ. ປາດໂທ້ ເບິ່ງຂ້າງໃນ ໂອ້ ມືດເວີຍເນາະ. ນີ້ ໂອ້ ເຮໂລ ໂອ້ ເຊນະ ຍາອັດ ເຊນະ ໂອ້ ຢູ່ສີ່ຄົນ ໃຜຍັງບໍ່ທັນຕື່ນເນາະ. ກໍຢູ່ນຳກັນຢູ່ນີ້ສີ່ຄົນເດ້. ໂອ້ ເອົາ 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 ເອົາມາ ເອົາມາ ຕັບຈາບເບີເກຍບໍ່? ເຣບັດ ເຮົາກຳລັງຖາມວ່າຊິກິນຫຍັງຕອນເຊົ້ານີ້ ເພິ່ນວ່າກິນຜັກເນາະ. ເຣບັດຢ້ຽມນະ ບັດແປວ່າຜັກເດ້ເນາະ. ນີ້ເສົາເພິ່ນຝັງເອົາຈັ່ງຊີ້ເລີຍເນາະ. ນີ້ ແລ້ວກະ ແຕ່ວ່າບໍ່ໄດ້ຍ້ອງເປັນກ້ອນຫີນແບບນີ້ເດ້ ເພິ່ນບໍ່ໄດ້ຍ້ອງນະ ເພິ່ນກະຊິແບບຝັງ ເພິ່ນຝາກໄປເບິດ. ອັນນີ້ຄືເຮືອນແບບດັ້ງເດີມຂອງຊົນເຜົ່າ ຂອງຊົນເຜົ່າຕາໂອ້ຍ ຊົນເຜົ່າປາໂກະ ວ່າຊັ້ນຊະ. ນີ້ຄືນ້ອງເພິ່ນກຳລັງຊິກຽມໄປລ້າງຖ້ວຍໄປລ້າງບ່ວງ. ໂອ້ ໄນໄນແກ ເລີຍນຳໄປຮຽນເລີຍ ເລີຍບໍ່ນຳຮຽນເລີຍ ກໍຍັງອັນນັ້ນເສັງຢູ່. ໂອ້ ລືມແລ້ວທຸກຄົນ ເພາະວ່າເດັກເຂົາເສັງໝົດ. ເຮົາຖາມວ່າເຂົາບໍ່ໄດ້ໄປຮຽນບໍ່ ເຂົາວ່າບໍ່ໄດ້ໄປຮຽນແລ້ວ ເສັງໝົດແລ້ວນະ. ຄອບຄົວເດ້ ນີ້ຕອນເຊົ້ານ້ອງເພິ່ນຕັກນ້ຳ ເດີ ຕົວມັງອີກ ເດີໂຄງ. ໂອ້ ເຮົາກຳລັງຖາມເດັກຢູ່ທຸກຄົນ ເຂົາໄປຕັກນ້ຳໃສ ເຂົາວ່າພຸ້ນ ຕັກນ້ຳຢູ່ລຸ່ມພຸ້ນ. ຖືວ່າຢູ່ໃນບ້ານເຂົາມັນບໍ່ມີນ້ຳນະ ເຂົາຕ້ອງໄປຕັກນ້ຳ ນ້ຳຫ້ວຍພຸ້ນແຫຼະ. ອັນນີ້ກໍຄືມັງກອນກຳລັງຊິເປັນໝາກ ແຕ່ວ່າບໍ່ດົກປານໃດເດ້ເນາະ. ໂອ້ ໄດ້ກິນແລ້ວ ໄດ້ກິນແລ້ວ ອີກບໍ່ເຫິງບໍ່ດົນນີ້ກໍໄດ້ກິນ. ມາຕານາງ ລາວແຕ່ງງານ. ເດັກເພິ່ນລ້າງຈານ. ມາ ເຮົາມາຫຼິ້ນທາງນີ້ທຸກຄົນ. ໂອ້ ສຸດຍອດເລີຍເນາະ ເປັນບັນຍາກາດຕອນເຊົ້າ. ໝູ່ບ້ານເຂົາກໍຖີ່ໆເດ້ ແລ້ວກະເດີ່ນບ້ານນີ້ສະອາດອີ່ຫຼີ ແທບຈະບໍ່ເຫັນຂີ້ເຫຍື້ອເລີຍເນາະ. ຍົກຕົວຢ່າງວ່າພວກອັນນ່າ ກໍໜ້າຈະມີ ກໍມີຄືກັນ ແຕ່ນ້ອຍຈະໄດ້ເຫັນ ພວກຖົງຢາງພລາສຕິກອີ່ຫຍັງກັນນະ. ນີ້ ສ່ວນຫຼາຍເຂດຕາໂອ້ຍສະໝວຍນີ້ ເຮົາກໍຊິຮັບຊົມເຮືອນແບບນີ້ໄດ໋. ໂອ້ ສະບາຍດີ. ອ້າວ ເຈົ້າເລິງ ຈົນຈິຈາ ມາເລີຍ ຈົນຈິຈາ. ເອີຍ ບົນມາ ມາກັບແມ່ຢູ່ຈິຈາໂດຍ. ເບິ່ງຊິກິນເຂົ້ານີ້. ໂອ້ ເພິ່ນກິນເຂົ້ານີ້ທຸກຄົນ. ເອົາມາຈາ ເອົາມາຈາ ເອົາມາໄປຈາ. ຈາເລິງ ຈາເລິງ ເອົາມາປະ ຈາ ຈາ ຈາ. ເພິ່ນຊວນໃຫ້ເຮົາກິນເຂົ້າເດ້. ເຮົາຖາມວ່າມີຫຍັງກິນ ເພິ່ນວ່າກິນໝາກແຕງເດ້. ເອົາມາເລີຍ ໂຍເອິງກິນບໍ່? ໂອ້ ເພິ່ນປີ້ງປານິນນະ. ກິນໂລດ ກິນໂລດ ຕາມສະບາຍ ຕາມສະບາຍພີ່ນ້ອງ. ໂອ້ ເດັກ ນີ້ຢູ່ໃນເຮືອນເຮົາ ມີມອງມີອີ່ຫຍັງ ເພິ່ນເກັບຂ້າງບົນເນາະ. ໂອ້ ກະຕ່າເຈະເຄື່ອງເຈະ ກະພາອີ່ຫຍັງເນາະ ເນາະ. ອັນນີ້ຄືຂ້າງໃນເຮືອນ ທີ່ວ່າເຮົາເຫັນຢູ່ຂ້າງນອກນະ ແບບເຮືອນແບບດັ້ງເດີມເນາະທຸກຄົນ. ແລ້ວເຫັນແບບງາມໆ ເຢັນໆ. ອັນນີ້ຄືຂ້າງໃນໄດ໋ເນາະ ແມ່ເຮືອນຫ້ອຍ. ອັນນີ້ກ້ຽງເລີຍໄດ໋ເນາະ. ບ່ອນເພິ່ນຜ້າປູອີ່ຫຍັງ ເພິ່ນສັບໄມ້ພຸ້ງເອົາເນາະ. ກະຊິບໍ່ແຈບແດ່ຈັກໜ່ອຍເນາະ. ເອົາ ຕາມສະບາຍ ຕາມສະບາຍເນາະ. ໂອ້ ໝານ້ອຍກະເຫົ່າອີ່ຫຼີເນາະ ເຫົ່າບອກຄົມເລີຍ. ນີ້ເຮົາມາທາງນີ້ທຸກຄົນ. ໂອ້ ເຮືອນ ມີແຕ່ເຮືອນຫຼັງໃຫຍ່ໆເດ້. ແຕ່ກະບໍ່ ຂຶ້ນມາທາງພີ້ກະບໍ່ຄ່ອຍສຸພຽງປານໃດເນາະ. ສະໄຕລ໌ຊົນເຜົ່າ. ໂອ້ ໂດ ມາ ມາຕະເບີ ມາຕະເລີນີ້ ຈິຈາ. ໂອ້ ເອົາມາດຽວ ບົນຈາມາດຽວ ແຣບັງ. ໂອ້ ເພິ່ນກິນແຈ່ວໜໍ່ໄມ້ເນາະ ເປັນຕອນເຊົ້າ ກຳລັງກິນເຂົ້າກິນນ້ຳເນາະ ກຳລັງຊິໄປສວນເນາະ. ມາ ປູເປັດນາເອ ເປັດນາ. ໂອ້ ກຳລັງຊິໄປດຳນາ. ໂອ້ ເຂດນີ້ເຂົາເຮັດນາຫຼາຍ. ງາແວລກະນາເກຕະ ຕະນາປືດແກ ປືດຕະນາລັງປືດຕະປະໄດງາກະນາ. ໂອ້ ກຳລັງຖາມທຸກຄົນ. ຈາເລິງ ເຮົາກຳລັງຖາມວ່າບ້ານເຂົານີ້ ເຮັດນາຫຼາຍບໍ່ ຫຼືວ່າເຮັດໄຮ່ຫຼາຍ? ເຂົາວ່າບ້ານເຂົານີ້ເຮັດນາຫຼາຍໃດເນາະ. ຖືວ່າອາຊີບເຂົາເປັນອາຊີບເຮັດນາ. ອັນນີ້ກໍຄືເດັກນ້ອຍເນາະ. ເຫັນຄົນມາຖ່າຍທຳກະມາຊິວໆຢູ່. ອ້າວ ຈາເລິງ ຈາເລິງ. ຂອບໃຈຫຼາຍໆ ຂອບໃຈຫຼາຍໆທຸກຄົນ. ເພິ່ນຊວນໃຫ້ເຮົາກິນເຂົ້າຕອນເຊົ້ານະ ແຕ່ວ່າເຮົາບໍ່ກິນເລີຍ. ແທ້ຈິງກະບາງຄົນກະຢາກເບິ່ງອາຫານຊາວບ້ານກິນ ກະຄືຕອນເຊົ້າກະໜໍ່ໄມ້ເນາະ. ໃຫ້ເຂົາກິນໂລດເນາະ. ບາງຄົນກະຢາກເບິ່ງວິຖີຊີວິດເຂົາ ກະໃຫ້ເຂົາ ບໍ່ຢາກລົບກວນເນາະຕອນເຊົ້າ. ນີ້ ແຕ່ໂນລະເດວເຢີຈິຈາເລີຍອະ. ຍໍ ຍໍ ແປວ່າ ຍໍ ແປວ່າແລ້ວໄດ໋ເດ້. ເຮົາຖາມທາງນີ້ກະກິນເຂົ້າແລ້ວລະບໍ່ ເຂົາວ່າກິນໝົດແລ້ວ. ຂໍອະໄພເດີທຸກຄົນ ມາທາງນີ້ເຮົາຕ້ອງເວົ້າພາສາເຂົາຫຼາຍກວ່າ ເພາະວ່າຊາວບ້ານເຂົານີ້ສ່ວນນ້ອຍຈະເວົ້າພາສາລາວເປັນ ບໍ່ຄືທາງດັກຈຶງກະລຶມພຸ້ນໃດເນາະ. ເຮືອນຍາວໆນີ້ ໂອ້ຍ ເຮືອນດັ້ງເດີມຍາວໆນີ້ທຸກຄົນເອີຍເນາະ. ຄູ່ມື້ນີ້ເຮົາຫາເບິ່ງຍາກ ຄືເວົ້າຫັ້ນແຫຼະທຸກຄົນ. ອັນນີ້ເປັນເຮືອນຄົວບໍ່ເດ? ໂອ້ໂຫ ບັນໄດເພິ່ນຂຶ້ນນີ້ທຸກຄົນເນາະ. ນີ້ ເພິ່ນກໍໜ້າຈະຂຶ້ນປະມານນີ້ໄດ໋. ນີ້ ເອົາ ຕົກ ນີ້ ເຂົ້າໄປໃນເນາະ. ໂອ້ໂຫ ນີ້ທຸກຄົນເນາະ ແຕ່ວ່າຕາມເບິ່ງນ້ອຍໆ ເພິ່ນທ່ຽວທາງພຸ້ນຫຼາຍກວ່າເນາະ. ໂອ້ໂຫ ແຕ່ວ່າລະຍໍການົວຫຼາຍບໍ່? ເປັນແຕ່ຕົວະ ໂຈແຕ່ງ່າຍ ໂຈແຕ່ງ່າຍ. ເຮົາຖາມວ່າອີ່ຫຍັງຄືວ່າເອົາອັນຊອນນີ້ ເພິ່ນວ່າໄປເອົາຂອງເຂົາ. ບັນຍາກາດເຊວໆ. ໂອ້ ເຮືອນປ້າເພິ່ນຢູ່ພຸ້ນໃດ໋ທຸກຄົນ. ເອົາ ກໍໄມ່ມີອະໄລມາກມາຍໃນໝູ່ບ້ານແຫ່ງນີ້ນະ ທີ່ເຮົາຮັບຊົມບັນຍາກາດ ມາເບິ່ງວິຖີຊີວິດຕອນເຊົ້າໃຫ້ທຸກຄົນໄດ້ຮັບຊົມນະ. ອີກຢ່າງ ສ່ວນນ້ອຍທີ່ເຮົາໄດ້ຮັບຊົມບັນຍາກາດໃນຊ່ວງເຊົ້າໆຂອງຊາວບ້ານ. ໂອ້ ອັນນີ້ເນາະ ນີ້ແບະ ລ້ຽງແບບທຳມະຊາດ ປ່ອຍເລີຍ ເຢີະຢູ່ນະ. ນີ້ ໂອ້ ເຂົ້າເບື້ອງໜຶ່ງກໍຫັກລະ. ອ້າວ ມາໂຍຈ້າບໍ່? ເອົາ ຈ້າ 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 ນີ້ຈ້າ ມາ ມາຢູ່ແມ່ໄວ້ເດືອກອະ. ໂອ້ ມາ ຊິຂຶ້ນໄປເບິ່ງອາຫານຊາວບ້ານເຂົາທຸກຄົນ. ທຸກຄົນກໍໜ້າຈະຢາກເບິ່ງໄດ໋. ໂອ້ ຈ້າ ຈ້າ ນີ້ ເອົາ ຈ້າ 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 ມາຈ້າ. ນີ້ ທາງນີ້ເຂົາມັກເຮັດແຈ່ວນະ ແຈ່ວໜໍ່ໄມ້ທຸກຄົນ. ໂອ້ໂຫ ໜໍ່ໄມ້ໄລ່ແກ. ບາງອະແຫຼເລີຍ. ນີ້ ເປັນແບບວິຖີຊີວິດເຂດຊົນ ເອົາ ຈ້າເລີງ ຈ້າເລີງ ຊົນນະບົດບ້ານເຮົານີ້ທຸກຄົນ ເຂດສະໝວຍຕະໂອຍນີ້. ສ່ວນຫຼາຍເຕົາໄຟເພິ່ນກໍຊິເອົາໄວ້ຢູ່ໃນໃດເນາະ. ອີມອນ ບາດບາດເນາະ ກິບາດຄອບຄົວ ບາດ ຖືວ່າຖ້າເຮົາເຫັນນັ້ນ ບາແອບນະ. ໂອ້ ທຸນເປັນນ້ອງ ຖ້າເຮົາເຫັນອັນເຕົາໄຟຢູ່ໃນນີ້ສອງອັນເຕົາໄຟ ກໍໝາຍຄວາມວ່າສອງຄອບຄົວ. ຖືເຮົາເຫັນອີກສາມຫັ້ນ ກໍຖືວ່າສາມຄອບຄົວ. ຄືເຂົາມີຄວາມ ທຸກຄົນ ເຂົາມີຄວາມສາມັກຄີຂອງອ້າຍເອື້ອຍນ້ອງເຂົານະ. ສົມມຸດວ່າເປັນຜູ້ຊາຍສາມຄົນ ຖ້າວ່າເຂົາຍັງບໍ່ໄດ້ ແນ່ນອນເຂົາກໍຕ້ອງລົງເຮືອນກິນໃຜກິນມັນຢູ່ແລ້ວ ແຕ່ວ່າເຂົາແບບຢູ່ນຳກັນ ຮັກແພງກັນ ກໍບໍ່ຢາກໃຫ້ໄປຕັ້ງເຮືອນບ່ອນອື່ນ ເຂົາກໍຍັງຢູ່ໄດ້ຫຼາຍຄອບຄົວ ສອງສາມຄອບຄົວກໍໄດ້. ອັນນີ້ຄືຄວາມສາມັກຄີເຂດຊົນນະບົດເນາະ. ອຸ້ຍ ກຳລັງກິນເຂົ້າແຊບໆ ລູກຊາຍເພິ່ນ. ໂຕມາເດໂຍໂປະ ອ້າວ ຈ້າເລີຍ ຂອບໃຈ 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 ຂອບໃຈເລີຍ. ໂຕມາເດໂຍໂປະ ເບີໂຕມາເດ ມາປາຕູໂຣ ປາຕູໂຣ. ໂອ້ ເຮົາຖາມມື້ນີ້ໄປໃສ ເພິ່ນວ່າໄປສວນນະ. ເອົາ ໄປສວນຕາມສະບາຍທຸກຄົນເອີຍ. ນີ້ບັນຍາກາດຕອນເຊົ້າ ພໍດີຕາເວັນກຳລັງຂຶ້ນເນາະ. ໂອ້ໂຫ ມາທາງນີ້ບໍ່ໄດ້ເຫັນຝົນຕົກເນາະ. ທ້ອງຟ້າແຈ່ມໃສເລີຍທຸກຄົນ. ແລ້ວກະອ້ອມຮອບຊາວບ້ານນີ້ກະຊິມີຕົ້ນໝອກຕົ້ນໄມ້ຂຽວໃຫຍ່ສູງເນາະ. ນີ້ຄືມຸມສູງໜ້ອຍໜຶ່ງຫັ້ນນະ ໃນໝູ່ບ້ານແຫ່ງນີ້. ໂອ້ໂຫ ເດັກນ້ອຍນີ້ກໍມາເລີຍ. ຢາກມາຫຼິ້ນນຳບ່າວຄົມວ່າຊັ້ນ. ເອົາ ຂອບໃຈເດີ ໂຊກດີ. ເຮົາກໍຊິໄດ້ລົງຈາກບັນໄດເພິ່ນ ເດັກນ້ອຍນີ້ກໍໃຫ້ກຳລັງໃຈບ່າວຄົມ. ນີ້ບັນໄດເພິ່ນຂຶ້ນໄດ໋ ທີ່ຄົມຂຶ້ນເມື່ອກີ້. ທາງກອງຕາລ່າງເຮືອນເພິ່ນກໍຊິມີການລ້ຽງໄກ່ເນາະ. ທາງນີ້ກໍໜ້າຈະເປັນຄອກງົວ ເພິ່ນເກັບງົວບໍ່ເດ ຖືວ່າດອກບິນໄຟ. ໂອ້ ອັນນີ້ກໍເພິ່ນແບບວ່າເອົາບິນໄຟທີ່ຄ່າໃຊ້ຈ່າຍຂອງແຕ່ລະເດືອນຂອງຊາວບ້ານ ເພິ່ນກໍມາຢາຍໃນໝູ່ບ້ານເຮົາ. ໂອ້ໂຫ ນີ້ ໂອ້ ເດັກນີ້ໜ້າຮັກທຸກຄົນ. ໜ້າເສຍດາຍຄົມບໍ່ໄດ້ຊື້ຂະໜົມໃຫ້ເດັກວ່າ. ທຳໄມວະ ມື້ນີ້ຄົມບໍ່ກະຄືວ່າໃຈດຳເກີນໄປ ບໍ່ໄດ້ຊື້ຂະໜົມໃຫ້ເຂົາເນາະ. ໂອ້ ເສຍດາຍເດ້. ເອົາ ມື້ໜ້າກໍລະກັນທຸກຄົນ ມື້ໜ້າລາວຈຶ່ງຊື້. ໂອ້ ສະບາຍດີ. ໂອ້ ປືດເຈົ້າອາເລັກເນາະ. ໝູໃຫຍ່ອີ່ຫຼີທຸກຄົນ ພິລຶກ ອັນນີ້ລ້ຽງທຳມະຊາດເລີຍ ໝູລາດ. ອັນນີ້ເຂດຊົນນະບົດເພິ່ນລ້ຽງໄດ໋ເນາະ. ນີ້ ເບີຍ ເລັກກັບເບີຍ. ຢ່າເດ້ ຕະໝູກັດອັນນັ້ນແລ້ວແລ້ວຂ້ອຍ. ບັນຍາກາດເພິ່ນ ມາເບິ່ງເພິ່ນລ້ຽງໝູເນາະ. ຕອນນີ້ກໍເປັນຕອນເຊົ້າທີ່ວ່າຊາວບ້ານເຂົາກຳລັງເຊື່ອໝູເດ້ເນາະ. ເຂດຊົນນະບົດ ເດັກໆ ໜ້າຮັກໄດ໋. ໂອ້ຍ ກົວໃຫຍ່ຂະໜາດນີ້ຈ້າເນາະ ກົວຊິຈ້າ ກົວ. ໂອ້ ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ໃນບ້ານເຮົາ. ໂອ້ໂຫ ນີ້ ຕອນເຊົ້ານີ້ຊາວບ້ານເຂົາກຳລັງກິນເຂົ້າເດ້ທຸກຄົນ. ໝໍກໍແມ່ນເອື້ອຍ ດີແມ່ ເນາະ ແມ່ ຕອນນີ້ກໍຄືເພິ່ນກຳລັງຊິເຮັດກິນເຂົ້າກິນນ້ຳຕອນເຊົ້າໄດ໋ທຸກຄົນ ກ່ອນຈະໄປໄຮ່ໄປນາໄປສວນ. ຕຸມາເປາະ ຕຸມາ ເປາະຕຸສວນ ເປາະຕຸສວນ. ເປາະຕຸສວນກໍຄືຊິໄປສວນໄດ໋ເນາະ. ນີ້ພວກ ເອົາ ນີ້ຕອນເຊົ້າໆ ເດັກກໍນັ່ງຫຼິ້ນ. ຕຸມານະໂປະ ບໍ່ດອກ ໄປໃສລະມື້ນີ້? ຕຸມານະໂປະ ກະນຳເປີເລີ ໄປຮຽນເລີຍ ເລີຍບໍ່ໄດ້ຮຽນນັ້ນແຫຼະ ຂ້ອຍກວ່າເຊັງ. ນະ ອັນນີ້ກໍຄືໄມ້ເພິ່ນເກັບ ກຳລັງຊິແປງເຮືອນໃໝ່ໄດ້ເນາະ. ຕອນນີ້ກໍເຮືອນເພິ່ນກໍເປ່ເພແລ້ວ ແລ້ວກໍເຂົາເຈົ້າຊິເອົາໄມ້ຕົວນີ້ມາເຮັດເຮືອນໃໝ່ໆ ປະມານນີ້ເດ້. ນີ້ ໂອ້ ແກ້ວໂລຍໝໍລະ ເພິ່ນວ່າເອົາຂະໜົມໃຫ້ເຂົາແດ່ ເຮົາວ່າບໍ່ໄດ້ຊື້ຂະໜົມເລີຍ. ໂອ້ຍ ຕາສົງສານທຸກຄົນ. ຊິມີຄົນຂາຍບໍ່ຂະໜົມຢູ່ທີ່ນີ້ນະ? ຊິຊື້ຂະໜົມໃຫ້ເຂົາ. ກໍແມ່ນຄວາມເຂົາເດ້. ອ້າວ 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 ກໍແມ່ນໄວ້ ກໍແມ່ນຖ່າຍແຕ່ໂດໄວ້. ໂອ້ຍ ອີກຢ່າງຄົມກໍບໍ່ມີຕັງຈະຊື້ ໃສ່ນ້ຳມັນລົດກໍພໍແຮງແລ້ວ ກໍພະຍາຍາມຊື້ຂະໜົມໃຫ້ເດັກເວລາມາຫຼິ້ນມາທ່ຽວເຂດນີ້ນະ ມາຝາກມາຕ້ອນຂະໜົມໃຫ້ເຂົານະ. ແຕ່ກໍເນື່ອງຈາກເຮົາກໍ ມັນບໍ່ມີນະ. ຕົວນີ້ກໍເຮືອນແບບງາມໆຢູ່ເນາະ. ນີ້ກໍໜ້າແບບໄມ້ແປ້ນເນາະ ເປັນໄມ້ແປກບໍ່? ໂອ້ ເຮືອນໃໝ່ໆຢູ່ ກໍໜ້າຈະບໍ່ນານເດ້ເນາະ ຫຼືວ່າບໍ່ດົນແຫຼະ ເຮືອນຫາກັນໄດ້ແລ້ວໃໝ່ໆ. ຕົວນີ້ຄືແບບຫຼັງນີ້ໜ້າຈະເຫິງແຫຼະ ແຕ່ດົນແລ້ວເນາະ. ອ້າວ ນີ້ວ່າ ຈັນກິຈ້າ. ຕອນເຊົ້ານີ້ເຮົາກໍໄດ້ຮັບຊົມບັນຍາກາດຊາວບ້ານກຳລັງກິນເຂົ້າກິນນ້ຳ. ໂອ້ ຍັງບໍ່ທັນໄດ້ກິນເຂົ້າເນາະ. ເຮັດອີ່ຫຍັງບໍ່ໄດ້ກິນ? ປົ່ນປາ. ໂອ້ ປົ່ນປາ ອາຫານປົ່ນປາ. ນີ້ທຸກຄົນ ແວັກເພິ່ນເສຍຫຍ້ານີ້. ໂອ້ ເສຍຫຍ້າໄຮ່ບໍ່ຕົວນີ້ອ້າຍ? ໂອ້ ເສຍຫຍ້າໄຮ່ເດ້ເນາະ. ໂອ້ ນາເຮົາກໍເຮັດຫຼາຍບໍ່ ນາບໍ່? ບໍ່ຫຼາຍເນາະ. ນາກໍຖືວ່າບໍ່ໄດ້ຫຼາຍ ບໍ່ກຸ້ມ. ໄດ້ຈັກສອບບໍ່ເດ້ປີນີ້? ປີນີ້ 20 ສອບ. ປີນີ້ເດ້ ເພິ່ນໄດ້ 20 ສອບນະ. ຈັກຄົນ? ຫົກຄົນ. ຫົກຄົນ ບໍ່ກຸ້ມ. ແມ່ນເນາະ ຫົກຄົນ 20 ສອບ. ເວລາເຮົາໄປສີແລ້ວນີ້ ໂອ້ໂຫ ສອບໜຶ່ງມັນກໍບໍ່ຮອດແລ້ວເນາະ ບັດນີ້ມັນຫຼຸດເລີຍ. ຕ້ອງສອບປາຍຫັ້ນໄດ້ຈຶ່ງສອບໜຶ່ງທຸກຄົນ. ອ້າວ ອ້າວ ກະຊິປະມານນີ້ໄດ໋ ສຸດລະ ໝູ່ບ້ານແຫ່ງນີ້ສຸດລະ ເຂດຊົນນະບົດເຮົານີ້ ຫຍ້າຂຽວໆຢູ່ ເຂດທີ່ບ່ອນເກັບຟືນ. ມຸງກະເບື້ອງເດ້ເນາະ ຫຼັງຄານີ້ ບາງຫຼັງຄາກະມຸງຫຍ້າ ຄືທາງໜ້າພຸ້ນເພິ່ນຊິມຸງຫຍ້າ. ແຍະກົວແຍະກັນນະຈິຈາ ກັນນະແຍະໄກນະກົວ. ເຮົາຖາມເດັກວ່າກິນເຂົ້າໝົດແລ້ວບໍ່? ເຂົາວ່າກິນໝົດແລ້ວເນາະ. ເນາະ ດູມາ ຕົ້ນໄມ້ປົວມາ ເພິ່ນບໍ່ໄດ້ໄປໃສ ເອົາລ້ານເດ້. ຫຼັງຄາສັງກະສີ. ເຊນະ ເອົາມາອັດຕົວເນາະ ເຊນະ ເອົາມາ ມາ ຍະ ຍະ. ໂອ້ ສອງສາມຄົນທີ່ຢູ່ນີ້ ເຮົາຖາມວ່າຈັກຄົນຢູ່ໃນຫຼັງ ອີເກຍ ຫ້າຫົກຄົນ ເອົ້າ ປະມານຫ້າຫົກຄົນ. ຖ່າຍແຕ່ເນາະ ນີ້ ທາງນີ້ເພິ່ນກໍຊິລ້ຽງລົກໄກ່ເດ້ ນີ້ຄອບຄົວເພິ່ນເນາະ ເລັກໆເນາະ ເຂົານອນຢູ່ນີ້ເລີຍບໍ່ເດ ນີ້ເບະຕະໂນຫຼັງ ໄອ້ເບະອະ ແລະຕາຈ້າຊັ້ງເນາະເລີ ແບບຕາຈ້າ ຄິດວ່າເຂົາ ຕົວນີ້ບ່ອນເຮັດກິນເດ້ເນາະ ແລ້ວກໍເພິ່ນນອນກໍຢູ່ໃນເນາະ. ໂອ້ ກໍມີແບບຜູ້ທີ່ທຸກຍາກ ກໍມີຜູ້ທີ່ແບບມັ່ງມີໄດ໋. ເອົາ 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 ເນາະ ເຮົາເລືອກເກີດບໍ່ໄດ້ທຸກຄົນເນາະ ຜູ້ທີ່ມັ່ງມີກໍມັ່ງມີອາລີອາລໍ ຜູ້ທີ່ທຸກຍາກ ປາກໝອງກໍທຸກຍາກອາລີ. ເອົາ ຕັ້ງໃຈ ຕັ້ງໃຈ ບໍ່ດອກປະລະຄັນວີງ່າຍໃຈບຸນງ່າຍຊ່ວຍ ມັງຊ່ວຍເລີ ນະພຣູແຫ່ມາໂຮຍຊ່ວຍ ແຫ່ນຸ່ມໂຮຍຕະອາລີນາທີເນາະ ພີ່ນ້ອງ. ອັນນີ້ແຫຼະເຮືອນທຸກຍາກອາລີ. ຫຼາຍຄົນກໍຄອມເມັນຄົມວ່າ ຄືບໍ່ເຮັດອັນຄລິບສາຍບຸນ ໝາຍຄວາມວ່າຄລິບບໍລິຈາກ. ຄົມໃນໃຈກໍຢາກເຮັດ ຢາກບໍລິຈາກໃຫ້ຊາວບ້ານເຂົານະ ຢາກເຮັດສາຍບຸນ ແຕ່ເນື່ອງຈາກເຮົາບໍ່ມີອີ່ຫຍັງທີ່ຈະບໍລິຈາກໃຫ້ເຂົາ ເຮົາຕ້ອງເລີ່ມກ່ອນນະ ເລີ່ມທຳຄລິບເທື່ອລະເລັກເທື່ອລະນ້ອຍ. ຖ້າວ່າມີຫຼາຍຄົນທີ່ສະໜັບສະໜູນ ຢາກເຮັດສາຍບຸນ ຢາກອັນນ່າ ທຳບຸນ ກໍຄົມກໍໄປໄດ້ຢູ່. ເອົາ ທຸກຄົນ ເຮົາກະໄດ້ຮັບຊົມບັນຍາກາດເຕົາໂອ້ຍ ແລະກະສະໝວຍຄືເກົ່າ ຊົນເຜົ່າເຕົາໂອ້ຍ ຊົນເຜົ່າປາໂກະ ຊົນເຜົ່າກະໂດ ແລະກະຫຼາຍໆຊົນເຜົ່າ ທີ່ວິຖີຊີວິດໃນການດຳລົງຊີວິດໃນເຂດ ສປປ ລາວ ຫຼືວ່າເຂດລາວໃຕ້ ແຂວງສາລະວັນເຮົານະ. ກ່ອນໜ້ານີ້ເຮົາກໍຈະໄດ້ເຫັນວິຖີຊີວິດຂອງໝູ່ບ້ານເຂດ ມີແຕ່ໝູ່ບ້ານດາກ ດາກພຸ້ນແຫຼະ ຂໍອະໄພທຸກຄົນ ດາກກໍແປວ່ານ້ຳ ພຸ້ນແຫຼະ ເຂດເຊກອງເນາະ ເຂດເຊກອງ ເຂດດັກຈຶງພຸ້ນແຫຼະ ປະມານນີ້. ແຕ່ວ່າໃນຄລິບນີ້ເຮົາກໍຊິໄດ້ຮຽນຮູ້ວັດທະນະທຳ ຫຼືວ່າໄດ້ມາຖ່າຍທອດວິຖີຊີວິດເຂດຊົນນະບົດໃນໝູ່ບ້ານນີ້ ກໍບໍ່ມີຫຍັງຫຼາກຫຼາຍທຸກຄົນນະ. ກະຄົມຄິດວ່າກໍຂໍໂຈະພຽງເທົ່ານີ້ນະ ຫຼືວ່າຈົບສິ້ນສຸດພຽງເທົ່ານີ້ທຸກຄົນ. ຖ້າມັກຮັກຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຄົມເຜົ່າກະໂດເດີນະ ເພື່ອເປັນກຳລັງໃຈໃຫ້ຄົມຊົນເຜົ່າກະໂດ. ກະມີແຕ່ຕິດຕາມຊ່ອງຂອງຄົມກະລະກັນນະທຸກຄົນ. ເອົາ ຄົມກະຂໍຊິບາຍບາຍເດີ ລາກ່ອນທຸກຄົນ ຂໍພົບກັນ EP ຕໍ່ໄປ. ຮັກແພງຜູ້ຮັບຊົມເດີ ບາຍບາຍ.